ຊົງໃດເພິ່ນເຮັດໃຫ້ນະ? ບໍ່ຮູ້. ໂມເດີນບໍ່? ພໍ່ບໍ່ຮູ້. ຮູ້ຈັກບໍ່ຊົງໂມເດີນ? ບໍ່ຈັກແລ້ວ. ບໍ່ຈັກ. ພໍ່ບໍ່ເຄີຍໄດ້. ນີ້ຊົງໂມເດີນກໍແບບນີ້ແຫຼະນີ້. ໂດຍ. ແລ້ວກໍເພິ່ນຊິເຊັກອອກທາງໜ້າອີກ ມຸງຊັກລົງໄປ. ໂດຍ. ເພິ່ນເຮັດຈັກຫ້ອງ? ສອງຫ້ອງ. ຍັງບໍ່ຮູ້ເພິ່ນ. ຍັງບໍ່ຮູ້. ເພິ່ນຍັງບໍ່ໄດ້ສະຫຼຸບໃຫ້ຟັງບໍ່? ເພິ່ນສະຫຼຸບ ພໍ່ຍັງບໍ່ຮູ້ຈັກເນາະ ພໍ່. ເພິ່ນສະຫຼຸບຢູ່ ແຕ່ບໍ່ໄດ້ຮູ້ຈັກເນາະ. ບໍ່ຮູ້. ບ່າວແອນກໍເຫັນແຕ່ໃນຄລິບເພິ່ນ ໄດ້ຊ່ຳນີ້ກໍພໍແລ້ວ ພໍ່ກໍດີອົກດີໃຈແລ້ວລູກເອີຍ. ຖ້າສົມມຸດວ່າເຮືອນດິນແລ້ວ ເຮືອນຕົວນີ້ແລ້ວ ພໍ່ຕູ້ຈະນອນຫຼັງໃດບາດນີ້? ນອນໃສກໍໄດ້. ນອນໃສກໍໄດ້. ໂດຍ. ເຂົາຊິບໍ່ສະອອນບໍ່ ຄືລວຍແທ້. ຄົນດຽວມີເຮືອນສອງເຮືອນບາດນີ້. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກໍມາຢູ່ບ້ານຂອງພໍ່ຕູ້ໂຈຍເພິ່ນເນາະພີ່ນ້ອງເນາະ. ກໍຄ່ອນຂ້າງຈະຫຼາຍມື້ພໍສົມຄວນເນາະ ທີ່ບໍ່ໄດ້ເດີນທາງມາຫາເພິ່ນ ບໍ່ແມ່ນ 10 ກວ່າມື້ແລ້ວບໍ່ຈັກ. ມາບັດນີ້ຫ້ອງນ້ຳກໍຈົນແລ້ວ ເຮືອນກໍຈົນຍ້າຍມາບ່ອນໃໝ່ແລ້ວ. ອ້າວ ເຮືອນຍ່າງໄດ້ພີ່ນ້ອງເອີຍ. ໂອ້ ແຕ່ເກົ່າຕັ້ງຢູ່ທາງໜ້າ ບັດນີ້ເພິ່ນຍ່າງມາຢູ່ທາງຫຼັງແລ້ວເນາະ. ຫຼັງຈາກທີ່ມາແຕ່ແວ່ນ້ອງບຸນທະວີເນາະພີ່ນ້ອງ ກໍເພື່ອຈະຮອດພີ້ກໍໃຊ້ເວລາຢູ່ປະມານ 2 ໂມງກວ່າໆເນາະພີ່ນ້ອງ ເພື່ອມາຮອດພີ້ ປາດໂທ້ ໄກພໍສົມຄວນພີ່ນ້ອງເອີຍ. ນີ້ແຫຼະເຫດຜົນທີ່ບໍ່ຄ່ອຍມາ ຖ້າວ່າໃກ້ນີ້ ໂອ້ ຊິມາຫາພໍ່ຕູ້ເພິ່ນທຸກມື້ຢູ່ ແຕ່ວ່ານີ້ມັນໄກແຮງ ເພື່ອຊິມານີ້ກໍ ໂອ້ ບໍ່ແມ່ນຂອງງ່າຍໆເນາະພີ່ນ້ອງເນາະ. ໂອເຄ ເພື່ອເປັນການຊັກຊ້າເສຍເວລາ ກໍຈະໃຫ້ພໍ່ແມ່ພີ່ນ້ອງ FC ເລາະເບິ່ງບັນຍາກາດກ່ອນເນາະພີ່ນ້ອງເນາະ. ບັດນີ້ຍ້າຍໄປຢູ່ໃກ້ຫົວໂພນເນາະພີ່ນ້ອງ. ແຕ່ກ່ອນເຮືອນເພິ່ນຈະຢູ່ພີ້ ບັດນີ້ເພິ່ນກໍຍ້າຍໄປຢູ່ໃກ້ຫົວໂພນ ອັນກົກຜັກກະເດົາເນາະພີ່ນ້ອງ ເພາະວ່າດິນອັນນີ້ສາມຕອນເນາະພີ່ນ້ອງ ຊື້ມາ. ທີນີ້ບ່າວແຊນເພິ່ນກໍເລີຍເຮັດເຮືອນດິນບ່ອນນີ້ເນາະພີ່ນ້ອງ ເພິ່ນກໍເລີຍຍ້າຍໄປທາງພຸ້ນເນາະ. ດຽວເຂົ້າໄປຖາມພໍ່ຕູ້ເພິ່ນກ່ອນ ຫຼັງຈາກທີ່ໄດ້ເຮືອນໃໝ່ອີກ ມີຄວາມຮູ້ສຶກຈັ່ງໃດເນາະພີ່ນ້ອງເນາະ. ສະບາຍດີພໍ່ຕູ້. ສະບາຍດີ. ອໍ ໂຕ ຫຼາຍມື້ແລ້ວເນາະ ບໍ່ໄດ້ມາຫາພໍ່ຕູ້ນີ້. ໂດຍ. ຮອດແລ້ວບໍ່ຈັກ 10 ກວ່າມື້. ໂອ້ ດົນເຕີບແລ້ວເນາະ. ໂດຍ. ບໍ່ແມ່ນບໍ່ໄດ້ມານີ້ ປໍ ມາບັດນີ້ເພິ່ນກໍຈົນຍ້າຍເຮືອນຍ້າຍຊານພີ່ນ້ອງ. ແຕ່ກ່ອນເຮືອນເພິ່ນກໍຢູ່ທາງນັ້ນ ດຽວນີ້ກໍຍ້າຍມາທາງນີ້. ເຮັດແນວໃດພໍ່ຕູ້ຍ້າຍມາອັນນີ້ນະ? ເຂົາໃຊ້ ເຂົາບໍ່ລາແລ້ວ ສັ່ງ ເຂົາໃຊ້ລົດ. ເພິ່ນໃຊ້ລົດ ລົດຈັກຄັນຫັ້ນນະ? ລົດສອງຄັນ. ລົດສອງຄັນ. ເອົາບ້ານເອົາເມືອງນີ້ແຫຼະ ເພິ່ນຊ່ອຍມາຮອດພີ້. ເພິ່ນເຮັດແນວໃດນະ? ເພິ່ນເອົາໄມ້ຫາມໃສ່ບໍ່? ບໍ່ແລ້ວ ໃຊ້ລົດນັ້ນແຫຼະ. ໃຊ້ລົດຕູ້ຂຶ້ນທີ່ນີ້ເລີຍ. ແລ້ວກໍຖອຍເອົາ. ກໍເອົາ ກໍຊຸກເອົາ. ລົດຈັກຄັນ? ສອງຄັນ. ລົດສອງຄັນ. ເບິ່ງນັ້ນຄັນໜຶ່ງ ໝູ່ນີ້ຄັນໜຶ່ງ. ດົນເຕີບບໍ່ ເພື່ອວ່າຊິຍ້າຍໄດ້? ໂອ້ ບໍ່ໄດ້ດົນ ບໍ່ດຽວ ບໍ່ເກີນຊົ່ວໂມງໜຶ່ງຊ້ຳ. ມັນຮອດຊົ່ວໂມງໜຶ່ງບໍ່ນີ້ນະ? ເພິ່ນມ້າງອອກບໍ່ ຫຼືວ່າເຮັດຈັ່ງໃດ? ບໍ່ໄດ້ມ້າງ ຍົກໄປເລີຍ. ທາງໜ້າໃດ? ມ້າງຕົວນັ້ນ ມ້າງອອກໜ້ອຍໜຶ່ງ. ຍົກໄປເລີຍ. ຄົນຈັກຄົນທັງເບິດນະ ໄປຫາມາ? ໂອ້ 10 ຄົນນີ້ແຫຼະ ຫາເມືອງເຂົ້າມາຊ່ວຍ. ຕ່າງໄປຫາເພິ່ນເນາະ. ເພິ່ນກໍມາຊ່ອຍເນາະ. ເພິ່ນມາຊ່ອຍ. ອໍ ໂຕ ໜັກເຕີບບໍ່? ໂອ້ ກໍລິນນີ້ດອກ. ພໍດີມ່ວນ ບໍ່ໄດ້ໜັກນະ ພໍດີມ່ວນ. ลั่ນແກັດໆພຸ້ນແຫຼະເນາະ. ລົດໄຖກໍໄດ້. ຈະໄດ້ແກັດໆພຸ້ນແຫຼະເນາະ. ໂອ້ ພໍດີມ່ວນ. ມາກໍບໍ່ທັນຊ້ຳເນາະ. ແລ້ວບາງອັນບໍ່ມາຊ່ອຍ. ມາແລ້ວນີ້ ເຄີຍໄດ້ຍິນຂ່າວເນຍ ຍໍເຮືອນຈັ່ງມາ. ໂອ້ຍ ຈົນແລ້ວຈັ່ງມາ. ມັນໄກ ມາຊ່ອຍເຂົາບໍ່ແຊນ ມັນບໍ່ຫຼາຍກໍໄດ້ເນາະ. ມັນໄກ ເພື່ອຈະມາຮອດ ກໍມາແຕ່ເຊົ້າເຕີບໄດ໋ນີ້. ແຕ່ກໍເພື່ອຈະມາຮອດ ກໍຄືວ່ານະພີ່ນ້ອງ ມັນໄກ ເຫັນນະ ບ່າວແອນຈະບໍ່ຄ່ອຍມາ ດົນໆມາເທື່ອໜຶ່ງ. ຄັນຈະມາຄູ່ມື້ນີ້ບໍ່ໄຫວ ນ້ຳມັນລົດນ້ຳມັນລາງ ຄືເວົ້າຫັ້ນແຫຼະ. ກໍເລີຍດົນໆມາເທື່ອໜຶ່ງ ມາກໍມີການປ່ຽນແປງໄປຫຼາຍແທ້ບາດນີ້. ໂດຍ. ອໍ ຕາໜ່າງກໍອ້ອມແລ້ວຮຽບຮ້ອຍ. ໂດຍ. ໃຜເປັນຄົນເຮັດອ້ອມຕາໜ່າງນີ້? ເຂົາບອກວ່າ ເຂົາໃສ່ຝຸ່ນນີ້ນະ. ກໍບ່າວພອນ. ກວ້າງຄັກບາດນີ້ເນາະ. ໂດຍ. ອໍ ແລ້ວຂົວນີ້ມັນເຫຼືອບໍ່? ບໍ່ ຍັງເທິງໃສ່. ໃສ່ທາງໃດ ບໍ່ໄດ້ຂົວອ້ອມໄປແລ້ວນີ້. ອໍ ຜູ້ຍັງ ເຂົາຍັງສອນເດ້ ຜູ້ໄມ້ນ້ອຍຜູ້ນັ້ນນະ. ອໍ ດຽວໄປສັບໃສ່ ສັບໃສ່. ດິນດອນຕອນຫຍ້ານີ້ສະຫຼຸບແລ້ວຈັກແມັດບາດນີ້? ຈັກ 40 ແມັດ 40 20 ບໍ່? ນັ້ນແຫຼະ. ກວ່າບັກຍາວໜຶ່ງພຸ້ນ ພຸ້ນ ມາພີ້ 40 ແມັດ 40 ແມັດຄູນ 15 ຄູນ 20 ແມັດ 40 ແມັດຄູນ 20 ແມັດ. ໂອ້ ສະແດງວ່າໃຫຍ່ເຕີບ. ໄດ້ 20 ແມັດເທິງກວ້າງ. ວ່າຫັ້ນ 15 ແມັດເດ້ ວ່າຫັ້ນ ອັນນີ້ຄໍອອກອີກ ບໍ່ໄດ້ເປັນ 20 ບາດນີ້. ໄດ້ 20. ອໍ ທຳຊິເຮັດເນາະບາດນີ້ ເຮືອນຊານກໍໄດ້. ຄືຊື້ດິນນີ້ກໍຊື້ສາມລອບເນາະ. ໂດຍ. ຄືວ່າລອບແລກເຂົາບໍ່ຂາຍບໍ່ ເຮັດໄດ້ຈັ່ງປ່ຽນໃຈຂາຍ? ບໍ່ຂາຍ ເຂົາຂາຍ ມັນບໍ່ພໍເຈົ້າເຂົາ. ຄືວ່າເພິ່ນປ່ຽນໃຈບໍ່ຂາຍໃຫ້ ເຂົາວ່າປ່ຽນໄປປ່ຽນມາຊັ້ນລະ ຄົນລາວເທິງ ຄົນລາວນັບບໍ່ເຖິງ 10 ແບບນັ້ນ. ຄົນລາວເທິງ. ໂດຍ. ບັດພໍ່ຕູ້ໄດ້ຊະ? ລາວເທິງຄືກັນ ເຂົາວ່າແນວນັ້ນ. ແຕ່ວ່າສຽງພໍ່ຕູ້ເຮົາບໍ່ໄດ້ອອກສ່ຳພວກຄົນອື່ນເດ້. ສຳນຽງການເວົ້າຂອງພໍ່ຕູ້ເຮົາບໍ່ອອກສ່ຳຄົນອື່ນ. ເປັນສຽງຄົນລາວບໍ່? ແມ່ນ. ຄັນວ່າຜູ້ໄທກໍບໍ່ຊິເລີ ຊິວ່າຜູ້ໄທຊິເລີ. ແຕ່ວ່າຄົນອື່ນຫາຊິອອກກວ່າພໍ່ຕູ້. ໂດຍ. ສຳນຽງເພິ່ນເວົ້າຫັ້ນນະ. ພໍ່ອັນໃຫຍ່ນະ ມັນເປັນຄົນລາວຢູ່ນາຂວາງວ່າຫັ້ນ. ໂອ້ ພໍ່ແຕ່ແມ່ຢູ່ນາຂວາງ ເປັນຄົນລາວວ່າຫັ້ນ ເປັນອຸປະໂຍກ ພໍ່ໄປປົບຍົນຍິງເຂົາວ່າຫັ້ນນະ ແລ້ວເປັນຄົນລາວມາຢູ່ພີ້ກໍປະລາວເຊິ່ງຢູ່ກໍໄດ້ແບບໜຶ່ງຫັ້ນແຫຼະ. ສະຫຼຸບແລ້ວນີ້ຕອນໃຫຍ່ນີ້ມາຍ່າງຢູ່ໃນນີ້. ໂດຍ. ຈັ່ງພໍຈັ່ງສຳນຽງບໍ່ຄ່ອຍ ແຕ່ວ່າ ໄປທາງນັ້ນປານໃດ. ເມືອງນອນຢູ່ນີ້ ເຂົາຍົນຢອກຍົນຍິງວ່າຫັ້ນ. ພໍ່ແມ່ພາໄປຢູ່ລາວ ປົບວ່າຫັ້ນ ຍົກເຊື້ອວ່າຫັ້ນນະ. ແລ້ວເປັນພາສາລາວເລີຍ ເວົ້າຄວາມລາວໄດ້ອ່ອນແດ່. ນັ້ນ. ແຕ່ຄົນອື່ນມາຢູ່ໃນບ້ານນີ້ເນາະ. ໂດຍ. ມັນກໍເລີຍອັນອອກສຳນຽງເພິ່ນເບິດເນາະ. ໂດຍ. ແຕ່ບ້ານແຕ່ເມືອງກໍຄືຊິດີໃຈແຫຼະເນາະ ເຫັນພໍ່ຕູ້. ໄດ້ເຮືອນໄດ້ຊານ. ເຫັນພໍ່ຕູ້ໄດ້ເມຍ ເຂົາຜູ້ຄົນເຫັນໃຈ. ການລະມີຜູ້ເອີຍວ່າໄດ້ລະ ມີຜູ້ມາຊ່ວຍສຸສະການ. ບໍ່ຕາຍແລ້ວບາດນີ້ເນາະ. ອວຍພອນໃຫ້ ສາທຸ. ສະຫຼຸບແລ້ວປີນີ້ປີໂຊກຂອງພໍ່ຕູ້ໄດ໋ນີ້. ໂດຍ ສາທຸແລ້ວ. ສາທຸແລ້ວ. ປີໂຊກອີ່ຫຼີໄດ໋. ໜຶ່ງມາ ຕາກໍໄດ້ຜ່າ. ໂດຍ. ສອງມາ ນ້ຳບາດານກໍໄດ້. ໂດຍ. ສາມມາ ຫ້ອງນ້ຳກໍມີ. ໂດຍ. ສີ່ມາ ໄດ້ເຮືອນອີກ. ໄດ້ເຮືອນແລ້ວຍັງບໍ່ພໍອີກ ຊິໄດ້ເຮືອນອີກບາດນີ້. ຈັກແລ້ວ. ເພິ່ນວ່າສົ່ງສາຝາກກໍສາທຸ. ພໍ່ເພິ່ນວ່າໄດ້ເຮືອນຫຼັງນີ້ກໍພໍໃຈແລ້ວ. ພໍແລ້ວ ພໍ່ບໍ່ໄດ້ກ່າວແລ້ວວ່າຢາກເຮືອນຊີ້ຊັ້ນບໍ່. ແຕ່ເຮືອນຢູ່ນີ້ກໍພໍມຸກພໍໃຈແລ້ວ. ນີ້ກໍບໍ່ມີຫຍັງຕອບສະໜອງບຸນຄຸນເພິ່ນ ທີ່ຊ່ວຍເຫຼືອມາໃຫ້ຫັ້ນ. ມີແຕ່ຄຳ ໂດຍ ຂອບບຸນຂອບຄຸນເທົ່ານັ້ນເນາະ. ພອນເພິ່ນ ສາທຸສາການ ທີ່ຊ່ວຍພໍ່. ສະຫຼຸບແລ້ວຈັກຢ່າງພໍ່ຕູ້ໄດ້ຮັບໂຊກໄປນີ້ເບິ່ງ ໜຶ່ງ ຜ່າຕາ ສອງ ນ້ຳບາດານ ສາມ ຫ້ອງນ້ຳ ສີ່ ເຮືອນ ຫ້າ ກໍເຮືອນອີກ ຫົກ ໄຟຟ້າອີກ ພູດ ອໍ ເຈັດ ຕາໜ່າງອ້ອມເຮືອນ ແປດ ດິນ ໂອ້ ຄືມັນໄດ້ຫຼາຍແທ້ນີ້. ສາທຸສາການເພິ່ນໃຫ້ ສາທຸ ຫຼາຍບາດກໍພໍເອົາສ່ຳນັ້ນພໍດີ. ໂອ້ ເຈັດແປດຢ່າງເລີຍ. ໂດຍ. ພໍ່ຕູ້ລາວກໍຕຸ້ຍຂຶ້ນແຮງເດ້ພີ່ນ້ອງ. ມາແຕ່ກ່ອນພໍ່ຕູ້ລາວບໍ່ໄດ້ຕຸ້ຍແບບຊີ້. ອັນນີ້ ໂອ້ ຕາກໍເຫັນຮຸ່ງ ແຖມໄປຕຸ້ຍຂຶ້ນອີກ ແຕ່ງໂຕຈັກຜູ້ສາວມັກກໍບໍ່ຈັກ. ບໍ່ຄິດຫຍັງນະ ເທົ່ານັ້ນແຫຼະພໍ່. ບໍ່ໄດ້ຄິດບໍ່? ແມ່ນບໍ່? ທ່ຽງແລ້ວນີ້ບໍ່ຄິດຈັກ. ແຕ່ຜູ້ສາວນີ້ຢ່າແລ້ວ. ທ່ຽງແລ້ວເນາະ. ໂດຍ. ຢ້ານວ່າ ບໍ່ຄິດຫຍັງແລ້ວເທົ່ານັ້ນແຫຼະພໍ່ ມີແຕ່ຄືຢ່າໄດ້ລວຍໆຊີ້ແຫຼະ ບໍ່ຢາກໄປໃສ ມີແຕ່ຢູ່ໃນເຮືອນໃນຊານນີ້. ບໍ່ຢາກໄປໃສແລ້ວເນາະ. ສັ່ງລູກຫຼານມາໃຫ້ເອົາໄມ້ຫຸ່ນ ພໍ່ຊິທານຕິບເຂົ້າ ມາຊານໄວ້ຢູ່ນີ້. ພໍໝູ່ຄູ່ມາແລ້ວ ຕອນໝູ່ຄູ່ ເອົາ ບໍ່ມີຫຍັງ ພໍຕອບສະໜອງໝູ່ຄູ່ໃຫ້ເພິ່ນ ຢາກກິນຄົນລະໜ່ວຍ. ແລະເຮືອນດິນທາງບ່າວແຊນເຮັດໃຫ້ນີ້ ຈັກແມັດຄູນຈັກແມັດນີ້? ບໍ່ຈັກ ພໍ່ຍັງບໍ່ຮູ້ເລີຍ. ຍັງບໍ່ຮູ້ບໍ່? ໂດຍ. ເພິ່ນຍັງບໍ່ໄດ້ບອກບໍ່? ບໍ່ ຂ່າວໆຢູ່ ກໍບໍ່ຈັກເພື່ອແລ້ວເພິ່ນເຮັດໃຫ້ກະ ເຄີຍໄດ້ຍິນຂ່າວໆວ່າ 5 ຄູນ 8 ບໍ່? ພໍ່ຍັງບໍ່ທັນຮູ້ເລີຍ. ຍັງບໍ່ທັນຮູ້ບໍ່? ໂດຍ ພໍໄດ້ເຮືອນສ່ຳນີ້ກໍພໍໃຈແລ້ວ. ພໍບໍ່ໄດ້ກ້າວແລ້ວ ເຮືອນກໍເຮືອນຍັງ 5 ຄູນ 8 ນີ້ກໍໃຫຍ່ເຕີບເດ້ເນາະ. ໂດຍ. ຊົງໃດເພິ່ນເຮັດໃຫ້ນະ? ບໍ່ຮູ້ລະ. ໂມເດີນບໍ່? ພໍ່ບໍ່ຮູ້ລະ. ຮູ້ຈັກບໍ່ຊົງໂມເດີນ? ບໍ່ຈັກແລ້ວ. ບໍ່ຈັກ. ພໍ່ບໍ່ເຄີຍໄດ້. ນີ້ຊົງໂມເດີນກໍແບບນີ້ແຫຼະນີ້. ໂດຍ. ແລ້ວກໍເພິ່ນຊິແຊັກອອກທາງໜ້າອີກ ມຸງຊັກລົງໄປ. ໂດຍ. ໂອ້ ເພິ່ນເຮັດຈັກຫ້ອງ ສອງຫ້ອງ? ຍັງບໍ່ຮູ້ເພິ່ນ. ຍັງບໍ່ຮູ້. ເພິ່ນຍັງບໍ່ໄດ້ສະຫຼຸບໃຫ້ຟັງບໍ່? ເພິ່ນສະຫຼຸບກໍພໍ່ຍັງບໍ່ຮູ້ຈັກເນາະ ພໍ່. ເພິ່ນສະຫຼຸບຢູ່ແຕ່ບໍ່ໄດ້ຮູ້ຈັກເນາະ. ບໍ່ຮູ້. ບ່າວແອນກໍເຫັນແຕ່ໃນຄລິບເພິ່ນນັ້ນແຫຼະ. ໄດ້ຊ່ຳນີ້ກໍພໍແລ້ວ ພໍ່ກໍດີອົກດີໃຈແລ້ວລູກເອີຍ. ຖ້າສົມມຸດວ່າເຮືອນດິນແລ້ວ ເຮືອນຕົວນີ້ແລ້ວ ພໍ່ຕູ້ຈະນອນຫຼັງໃດບາດນີ້? ນອນໃສກໍໄດ້. ນອນໃສກໍໄດ້. ໂດຍ. ເຂົາຊິບໍ່ສະອອນບໍ່ ຄືລວຍແທ້. ຄົນດຽວມີເຮືອນສອງເຮືອນບາດນີ້. ສາທຸແລ້ວ ໃຫ້ເຂົານິຍົມມາແດ່. ອັນນັ້ນປີ ໃຫ້ເຂົາກິນປຽບຜູ້ມາເວົ້າແດ່. ຜູ້ມາເວົ້າຈະບໍ່ຢາກໃຫ້ເຮົາເຂົ້າ. ຮ້ອງມາ ເຂົ້າມາພີ້ເອີຍ. ບໍ່ກ້າເຂົ້າມາຫາ. ບໍ່ກ້າເຂົ້າມາຫາ. ນັ້ນ ເຫັນບໍ່? ສາທຸ ສາທຸ ເປັນຈະດີເພິ່ນສົງສານ. ສາທຸ ມີໝູ່ທຸກໂພດ ແລ້ວກະມີຜູ້ຊ່ວຍເຫຼືອໃຫ້ ສາທຸ ສາທຸລູກເອີຍ. ອັນນັ້ນແຫຼະເຂົາເວົ້າ ຕອນໝູ່ທຸກ ຢ່າຟ້າວຊ້ຳເຕີມເນາະ. ພໍ່ໄປຂໍເຂົ້າເດ້ ເຂົາເວົ້າ ຜູ້ໄປຂໍ ຂໍເຂົ້າ ເອົ້າ ວ່າຄັນວ່າທຸ ຫົວອັດຕາລູກກໍບໍ່ຢາກເປັນ ວ່າຄັນຕາຍຊິນາມາບອກເລກເດີວ່າ ວ່າຄັນຕາຍ ຄັນຮູ້ຈັກກໍຊິມາບອກໃຫ້ດອກວ່າ ປານນັ້ນເດ້ ເຂົາເວົ້າພໍ່ໄດ້ ມາໜ້ອຍເດ້. ບໍ່ຖືກຕົວເອງແຫຼະ. ບຸນ ບໍ່ຖືກຕົວເອງ ນ້ຳຕາຊິຫົວເຂົ່າ ເຂົາວ່າ. ອັນນີ້ແຫຼະ ເຂົາແຂ່ງລົດແຂ່ງເຮືອ ມັນແຂ່ງກັນໄດ້ເນາະ. ບຸກຄົນ ແຂ່ງບຸນວາດສະໜາ ມັນແຂ່ງກັນບໍ່ໄດ້ເດ້ເນາະ. ໂດຍ. ໂອ້ ຄືພໍ່ຕູ້ນີ້ແຫຼະ ແຕ່ກ່ອນຢ່າຄິດນະວ່າຊິໄດ້ເນາະ. ບໍ່ຄິດຊ້ຳ ມີແຕ່ຄິດວ່າຊິຕາຍລູກດຽວ. ບໍ່ຄິດດອກວ່າຊິໄດ້ຈັ່ງຊີ້. ຄືຄູ່ມື້ນີ້ເດ້ຊະ ຄິດຢູ່ບໍ່ຊະໂຕນະ? ນີ້ບໍ່ໄດ້ຄິດຫຍັງເລີຍນີ້. ໂອ້ຍ ມີແຕ່ຄິດຫາແຕ່ບ່າວແຊນ ບ່າວພອນ ບ່າວຫຼ້າ ບ່າວແຊນ ບ່າວອັນນັ້ນ ທຸກເຂົາເຄີຍມາ ຄິດຫາເຂົາ ທຸກສິ່ງທຸກສາຍກໍຄິດຢູ່ ແຕ່ວ່າເຂົາຜູ້ມາດຸແລ້ວຄິດຮອດ. ເຫັນໄດ໋ ເປັນນະ ເຫັນເຂົາກໍ ໂອ້ ຄອຍທາງ ຄອຍທາງແລ້ວເນາະ. ເພິ່ນມາເທື່ອວ່າ ທຸກສິ່ງທຸກສາຍກໍເພິ່ນໃຫ້ຄືກັນວ່າ ເພິ່ນເພິ່ນມາເທື່ອໜຶ່ງ ເພິ່ນວ່າ ອັນເຂົາເອົາແຊນ ບ່າວເພິ່ນ ເຂົາບ່າວຫຼ້າ ບ່າວພອນ ເຂົາມາຄູ່ເພິ່ນ ເຂົາເມືອແລ້ວເຢັນແຫຼະ. ເຢັນບໍ່? ຄັນເຂົາມາຊິມ່ວນ ມີຄົນປາກນຳເດ້ເນາະ. ໂດຍ ໂດຍ. ແຕ່ວ່າຄືບ່າວແອນ ບ່າວແອນຈະດົນໆມາເທື່ອໜຶ່ງເນາະພີ່ນ້ອງ. ພວກລູກເລັກໆເພິ່ນມາເທື່ອໜຶ່ງ ເພາະວ່າໝູ່ຄູ່ເພິ່ນ ເພິ່ນຮັບງານອັນນີ້ນະ. ໂດຍ. ພາລະກິດຂອງເພິ່ນ ເພິ່ນກໍຕ້ອງທຳໃຫ້ມັນເສັດສິ້ນ ເພາະວ່າເຮົາກໍບໍ່ໄດ້ຮັບງານນຳເພິ່ນນະພີ່ນ້ອງ ກໍມານຳກັນຢູ່ກັນດົນໆ. ຊີວິດນີ້ກໍປ່ຽນແປງໄປຫຼາຍບໍ່ພໍ່ຕູ້? ໂອ້ ປ່ຽນແປງໄປຫຼາຍແລ້ວ. ຈາກແຕ່ກ່ອນ 0% ບໍ່? ໂດຍ. ປັດຈຸບັນນີ້ 99.9 ເກືອບຮອດ 100. ໂອ້ ມັນຍັງຮອດ 100 ຮອດ 100 ກໍຍັງໜ້ອຍໜຶ່ງລະ. ຍັງສູນຈຸດເນາະ. ໄກ່ກາເຫັນໝົດພຸ້ນ. ຄືວ່າມີໄກ່ມີກາມີໝູພ້ອມບໍ່? ບໍ່ ມັນມາໝົດ ໄກ່ກາກໍຮ້ອງມາໝົດ. ໄກ່ຄົນອື່ນກໍມາ? ມາ ຄືເຂົາວ່າລູກກຳພ້າກໍພໍ່ເລີຍມາ ຮ້ອງມາ ສັດທັງຫຼາຍມາຊ່ວຍພໍ່. ເຂົາມາໝົດ ໄກ່ກາກໍ ມາໝົດ. ເຂົາມາເລີຍ ເຂົາຫຼັງມາແຊວໆເດ້. ບໍ່ໄດ້ຮ້ອງເຂົາເລີຍ ເຂົາກໍມາເລີຍ. ສາທຸ ໂອ້ ຂອບຄຸນ ພໍ່ລ້ຽງ ເອົາເຂົ້ານ້ຳປາໃຫ້ມັນກິນ ໄກ່ນ້ຳຕັກເອົາໄວ້ໃຫ້ເຂົາກິນ. ເຂົາກິນນັ້ນແຫຼະ ໝູກໍແມບນັ້ນ ໝູກໍຢູ່ບໍ່ຢາກເມືອເຮືອນເອງ. ຊື້ມາແຕ່ໃສນະ? ໝູບ້ານເມືອງນະ ຫາມາ ອັນທີ່ວ່າໃສ່ພົນເກືອໃນໝູບ້ານເມືອງນັ້ນນະ. ໄກ່ກາ. ໂອ້ ຄິດວ່າໝູພໍ່ຕູ້ເອງ. ຄິດວ່າບ່າວໄຊພົນມີໝູລ້ຽງແລ້ວວ່າ. ພວກເຈົ້າເພິ່ນບໍ່ໄດ້ລ້ຽງ. ພວກພໍ່ຄິດສົງສານມາ ກໍຄິດວ່າແບບນີ້ບໍ່ ໂຕວ່າຫັ້ນນະ. ຄິດວ່າເຂົາກໍບໍ່ຈັກພາສາເນາະ ໃຫ້ເຂົາກິນ ບຸນຄຸນ ສາທຸ ລ້ຽງໄກ່ລ້ຽງກາມາໃຫ້ກິນ. ແລ້ວເປັນຈັ່ງໃດພໍ່ຕູ້ເຂົ້າຫ້ອງນ້ຳຄັ້ງແລກ? ຄັກ. ພໍ່ຕູ້ນັ່ງຍອງໆບໍ່ ຫຼືວ່ານັ່ງຈັ່ງໃດ? ບໍ່ຕົກສ້ວມບໍ່? ບໍ່ເຄີຍເດ້. ນັ່ງເລີຍ. ເຄິ່ງຈອບແລ້ວ. ມັນບໍ່ລຶກເນາະ. ມັນບໍ່ລຶກເດ້. ນີ້ລຶກແລ້ວນີ້. ຄັກບໍ່? ຮູ້ຈັກແລ້ວ. ໂຕໃດຄັກກວ່າກັບໄປປ່າ? ນີ້ແຫຼະຄັກ. ໂຕນີ້ຄັກກວ່າບໍ່? ຄົນຊິບໍ່ໄດ້ເຫັນຫຳເດ້ເນາະບັດນີ້. ໂປໂລເຂົາເຮັດໂລດ. ແຕ່ກ່ອນນີ້ ໂອ້ຍ ຍາມຖ່າຍໜັກຢູ່ ຄົນໄປນີ້ກິນໄດ້ດຶງສົ່ງແລ້ວ. ນັ້ນແຫຼະ ເນາະ ເວົ້າກໍບໍ່ແຊນ ນີ້ໄດ້ຊິຖ່າຍນີ້ບໍ່ແຊນ ເຮັດຈັ່ງຊີ້ບໍ່ ບໍ່ແຊນຢູ່ຫົວ ປະມານນັ່ງຢູ່ເນາະ ຄົນບໍ່ເຄີຍເນາະ ຄືວ່າ ຊິໄປນັ່ງຍອງໆໄວ້ບໍ່ ວ່າຊິນັ່ງຊີ້ ຊິໂກຫົວ ແລ້ວຄົນບໍ່ເຄີຍໄດ້ເນາະ. ແມ່ນແລ້ວ ຄົນບໍ່ເຄີຍໄດ້ ກໍສ່ຳຄົນເອົາເມຍໃໝ່ຫັ້ນແຫຼະເນາະ. ໂດຍ. ມັນວ່ານັ່ງແຈບຈັ່ງຊັ້ນ ເຈົ້າ ບໍ່ ຊິເປັນໜ້າເພິ່ນບໍ່ຄົນ ພໍ່ບໍ່ເຄີຍ ພີ່ນ້ອງ ໂອ້ຍ ອັນນີ້ເວົ້າເລື່ອງເພິ່ນ ຂໍໂທດຂໍອະໄພ ເນາະ ພີ່ນ້ອງ ເວົ້າເລື່ອງ ໂດຍ ເຂົ້າຫ້ອງນ້ຳ ໂດຍ ກໍຢ່າຖືສາກັນເດີພີ່ນ້ອງເດີ ເພາະວ່າທາງພໍ່ຕູ້ລາວກໍດີໃຈເນາະ ໂດຍ ໜຶ່ງມາ ສອງ ບ່າວແອນກໍບໍ່ໄດ້ມາ ກໍເລີຍຖາມເຖິງເລື່ອງລາວເລັກໆນ້ອຍໆເນາະພີ່ນ້ອງ ແຕ່ຫຼາຍໆຄົນເພິ່ນກໍອາດຈະເບິ່ງຕາມທີມງານທີ່ມາອັບເດດນີ້ແຫຼະເນາະ ກໍຢ່າລືມບ່າວແອນເດີພີ່ນ້ອງເດີ ບັກວ່າເອົາລົງໄປບໍ່ມີຄົນເບິ່ງບໍ່ຈັກ ພີ່ນ້ອງ ຈັກນາທີແລ້ວເດ້ເບິ່ງ ຫາກໍໄດ້ໜ້ອຍດຽວໜຶ່ງເນາະ ຄິດວ່າ 10 20 ນາທີ ຫາກໍໄດ້ 10 ນາທີ ດີໃຈນຳເພິ່ນຫຼາຍໆເນາະພີ່ນ້ອງ ໂອ້ ແລະຕັ້ງເຮືອນຕັ້ງຊານນີ້ມື້ໃດເພິ່ນອັນຊິມາຕັ້ງໃຫ້ບາດນີ້ ທາງບ່າວແສນເພິ່ນ ຍັງບໍ່ຮູ້ ເພິ່ນຕັ້ງມື້ໃດກໍຕາມ ຍັງບໍ່ຮູ້ບໍ່? ແລະຊ່າງ ໄດ້ຊ່າງຄົນໃດ ຜູ້ເກົ່າບໍ່? ຜູ້ເກົ່າ ຜູ້ເກົ່າ ໂດຍ ມື້ໃດເພິ່ນເຮັດ ມື້ໃດກໍຕາມ ພໍໄດ້ກໍເອົາ ບໍ່ໄດ້ກໍຢ່າ ນີ້ເພິ່ນກໍເພິ່ນເຮັດໃຫ້ ມີຢູ່ບ່ອນນີ້ແຫຼະເນາະ ໂດຍ ໃຫ້ກໍຊິສູ້ ແລ້ວໄຟຟ້າເພິ່ນມາເຂົ້າໃຫ້ມື້ໃດນະ? ຍັງບໍ່ຮູ້ຊ້ຳ ຍັງບໍ່ຮູ້ຄືກັນ ຫຼືວ່າເພິ່ນກໍຍັງແລ່ນໃຫ້ຫັ້ນແຫຼະເນາະ ເຮົາຊິເອົາໄປໃຊ້ຍັງຮຸ່ງຄັກແຫຼະ ຄັກແລ້ວເນາະ ໃຫ້ໄຟຟ້ານີ້ ປະຕະ ໃຫ້ມັນເສຍເງິນ ຄົນອິດສາເບິດບ້ານ ມີຄົນອິດສາຢູ່ບໍ່ປັດຈຸບັນນີ້? ບໍ່ ດຽວນີ້ເຂົາບໍ່ເວົ້າແລ້ວ ເວົ້າແລ້ວ ບໍ່ເວົ້າແລ້ວ ວ່າພໍ່ຕູ້ມີແລ້ວເດ້ ຕາກໍເຫັນຮຸ່ງ ໃຜເວົ້າ ໂດຍ ວ່າໄລ່ໂລດ ໄລ່ແລ້ວ ແຕ່ກ່ອນເຮົາຄົນຕາບອດເນາະ ໝູ່ວ່າ ໂດຍ ຈັກເຮັດອະໄລ ໂອ້ ມື້ນີ້ຕາດີປານນີ້ແຫຼະເນາະ ໂດຍ ໂອ້ຍ ແຈ້ງຄັກບາດນີ້ ເຊົາແລ້ວບໍ່ຂັດ? ບໍ່ໄດ້ຂັດ ນ້ຳຕາເຊົາໄຫຼແລ້ວ ໂດຍ ຖືກນ້ຳໄດ້ແລ້ວບໍ່? ອາບນ້ຳ ອາບນ້ຳໄດ້ແລ້ວບາດນີ້ນະ ນະ ຫາກແຕ່ບໍ່ໄດ້ໃຫ້ຖືກຕາແລ້ວ ຮັບໄວ້ ຮັບໄວ້ຈັ່ງໃຫ້ສະບູເນາະ ໄວ້ເຮົາຍັງເຜື່ອ ເຜື່ອໄວ້ ເຜື່ອແລ້ວ ຢ່າງເຈັບເປັນດຸນ ເພິ່ນກໍອຸດໜູນໃຫ້ໂຕ ໃຫ້ດີ ໂຕຍັງຊິມາ ເຮັດບຸນລວຍເນາະ ລວຍອີກ ກະຄິດໜ້າສົງສານເພິ່ນ ກະເພິ່ນໃຫ້ເຮົາດີແຫຼະລູກເອີຍ ປັນເອົາໄວ້ ພໍ່ກະ ຕານີ້ມັນ ທຳໄມມັນເພມາແລ້ວມັນບໍ່ໄດ້ ໂອ້ ກັບຄືນມາໄດ້ເນາະ ມັນຄືມືນີ້ ຜ້າພັດມືມັນເກີດໃໝ່ໄດ້ນີ້ ມັນກໍປົງອອກໃໝ່ອີກ ປົງອອກໃໝ່ໄດ້ ໂດຍ ຄັນຕານີ້ ຫ້ວຍ ມັນແຮ່ງດັບ ແຮ່ງດັບໄປເລື້ອຍໆເດ້ເນາະ ປີນີ້ກໍເຮັດໄຮ່ເຮັດນາບໍ່ ວາງແຜນໄວ້ຈັ່ງໃດປີນີ້? ກໍເຮັດໄຮ່ເຮັດນາໝູ່ແຫຼະ ບໍ່ຊິກິນຫຍັງເຂົາ ຂໍກັບເຂົາ ບ້ານເມືອງແຫຼະ ດຳນາເຂົາ ກໍເປັນໄຖນາກໍໄຖໃຫ້ເຂົາ ໃຫ້ບ່າວສາຍພົນນັ້ນແຫຼະໄປເຮັດ ຄັນພໍ່ຕູ້ຍັງເຮັດບໍ່ໄດ້ກໍເຮັດນຳເອື້ອຍນຳນ້ອງເພິ່ນນັ້ນເດ້ຊະ ໃຜເອື້ອຍນ້ອງເພິ່ນຊະ ຢູ່ບ້ານຢູ່ເມືອງແຫຼະ ເຮັດນຳເຂົາຫັ້ນແຫຼະ ນີ້ເຂົາກໍ ໄດ້ 10 ສອບກໍເອົາ ເທົ່ານີ້ເຂົາກໍໃຫ້ເຮັດ ໃຜໆກໍເຮັດນະ ເພາະວ່າບ່າວສາຍພົນເພິ່ນເປັນຜູ້ຊາຍ ເພິ່ນໜ້າຈະຂັບລົດໄຖໄດ້ ໄຖຄາດນະ ເພິ່ນກໍຖືວ່າໂອເຄແລ້ວ ບ້ານເມືອງເຮົາ ຄັນເຮົາຂີ້ຄ້ານບໍ່ໄດ້ກິນນະ ບ່າວແອນກໍຄືກັນແຫຼະ ຖ້າເປັນບ່າວແອນເນາະ ໝູ່ເຮັດນາແຊວໆ ພັດຍາມໃຫ້ໄປດຳ ພັດບໍ່ໄປດຳຊ່ອຍ ຍາມນັ້ນພັດຢາກກິນກໍຫ້ວຍ ຄົນເຮົາມັນກໍທັງຂ້າງຄືກັນແຫຼະເນາະ ນັ້ນນະ ໄປໃສເຈົ້າ ບໍ່ວ່າຖືກໃຜເນາະພີ່ນ້ອງ ອັນນີ້ ໂດຍ ຖ້າເຮົາຄົນເຮົາຂະຫຍັນຢູ່ໃສບໍ່ມີມື້ຕາຍເດ້ ເພິ່ນວ່າ ຄັນຄົນທີ່ຄ້ານຢູ່ທາງໃດກໍຕາຍ ເພິ່ນວ່າ ໝູ່ຫາເງິນກໍບໍ່ຢາກຫາ ໝູ່ເຮັດນາກໍບໍ່ຢາກຫາ ບໍ່ໄດ້ເດ້ເນາະ ມີແຕ່ຖ້ານອນແຕ່ກິນ ເພິ່ນວ່າ ບໍ່ໄດ້ຕົວນັ້ນ ຄືອັນເພິ່ນຊ່ວຍ ເພິ່ນກໍຊ່ວຍ ສົມມຸດພາລະກິດເພິ່ນເສັດສິ້ນ ເພິ່ນກໍໄປຊ່ວຍຄົນອື່ນຄືກັນເນາະ ພໍ່ຕູ້ ໂດຍ ເລື່ອງໄຮ່ເລື່ອງນາກໍມີແຕ່ເຮົາແຫຼະເຮັດເອງບັດນີ້ ບໍ່ມີດອກເພິ່ນຊິສັ່ງໃຫ້ ໂອ້ ບໍ່ແຊນ ທຸກອາທິດຊື້ເຂົ້າໄປໃຫ້ພໍ່ຕູ້ ໂດຍ ເພິ່ນກໍບໍ່ສັ່ງດອກເນາະ ເພິ່ນກໍຢາກໃຫ້ມ່ວນ ເພິ່ນກໍຊ່ວຍເຮົາໃຫ້ມືນຕາອ້າປາກໄດ້ເນາະ ໂດຍ ສ່ຳໝູ່ສ່ຳຄູ່ສ່ຳບ້ານສ່ຳເມືອງຫັ້ນແຫຼະ ແຫຼະຊ່ວຍໃຫ້ ພໍ່ແມ່ເຮົາບໍ່ໃຫ້ຊິໄດ້ບໍ່ຊ່ຳນີ້ ພໍ່ແມ່ເຮົາຍັງບໍ່ເຄີຍເຮັດໃຫ້ເຮົາໄດ້ປານນີ້ເນາະ ບ້ານເມືອງເຂົາຢູ່ແຊວໆ ບໍ່ເຄີຍເຫັນ ບໍ່ເຄີຍໄດ້ ບໍ່ເຄີຍມີ ໝົດບ້ານໝົດເມືອງ ເພິ່ນຍັງເວົ້າ ມີແຕ່ໃຜ ມີແຕ່ເຈົ້າຜູ້ດຽວວ່າ ໄດ້ລ່ຳລວຍຄືບ້ານຄືເມືອງ ສາທຸ ພໍ່ວ່າ ພໍ່ກໍບໍ່ຄິດບໍ່ຝັນ ພໍ່ຊິມີແຕ່ສຽງວ່າ ລູກຕາຍລູກດຽວ ຕາຍຄັກໆ ວ່າແມ່ ບໍ່ມີດອກ ເດືອນໜ້າຄິດວ່າ ໄປແທ້ ຄືຄຸມື້ນີ້ຫັນມາປຶ້ງເນາະ ໂອ້ ດຽວນີ້ ຍັງແລ່ນກໍໄດ້ແລ້ວ ເປັນການເປັນງານ ຫ້ວຍ ໄປຟ້ອນລຳວົງໄດ້ເດ້ຄູ່ມື້ນີ້ເນາະ. ໂອ້ ພໍ່ບໍ່ໄປເດ້ ຢ່າ ເຫຼືອໃຈຄວາມທຸກຄວາມເຫງົາຫັ້ນ ວ່າໄປກໍຍິນພໍ່ບໍ່ຢາກໄປ ຢ່າ ບໍ່ໄປ. ເຮົາເຄີຍລະອາຍໝູ່ກໍອາຍໝູ່ເນາະ. ເອີ ອາຍໝູ່ ແຕ່ສ່ຳນີ້ກະເພື່ອນມາຊ່ວຍໃຫ້ສະການ. ຫ້ອງນ້ຳນີ້ຄືບໍ່ມີທໍ່ປະຕູ? ມີ ຮະ ມີ ເພິ່ນຄືບໍ່ໄດ້ໃສ່ທໍ່ປັກຂຶ້ນເທິງ? ບໍ່ລະ ປ່ອຍອາກາດເອົາກໍໄດ້. ຮະ ປ່ອຍຫັ້ນເດ້ ເພິ່ນປ່ອຍອອກໃສນະ? ປ່ອຍຫັ້ນ ທາງຂ້າງບໍ່? ບໍ່ ຊີ້ຂຶ້ນເທິງນີ້ເດ້. ມັນກໍຊີ້ຂຶ້ນບໍ່ນະຫັ້ນ? ເອີ. ໂອ້ ຄິດວ່າບໍ່ຊີ້ມັນລະເບີດແທ້ນ້ອຍ. ບໍ່ ບໍ່ລະ ເຂົາຊິຊົມນຳໜ້າເຮົາອີກແລ້ວເນາະ. ເອີ ເນາະພີ່ນ້ອງ ບັນຍາກາດກໍແດດໆນະ. ຊີວິດຕູ້ກໍໄຄຂຶ້ນຫຼາຍ ປີນີ້ກໍມີແຕ່ໃຫ້ບ່າວສາພົນຫາເຮັດວຽກເຮັດງານ ສູ້ຊົນໄປບັດນີ້ ເພື່ອອະນາຄົດຂອງເພິ່ນເນາະ. ເຮືອນຊານກໍມີສອງຫຼັງໄດ້ບາດ ປາດໂທ້ ກວ່າບ່າວແອນໄດ້ພີ່ນ້ອງເອີຍ. ມີຄົບທຸກຢ່າງ ອັນນັ້ນບ່າວແອນຫ້ອງນ້ຳແທ້ໆ ຍັງບໍ່ໄດ້ມີເລີຍ. ຂີ້ປ່າບໍ່? ຍັງຂີ້ປ່າບໍ່ໄດ້ ຍັງເພິ່ນມີຫ້ອງນ້ຳແລ້ວ ບ່າວແອນກໍໄດ້. ຄ່ອຍເປັນຄ່ອຍໄປນີ້ແຫຼະ ເພື່ອຈະເບິດໄດ້ຫ້ອງນ້ຳອັນໜຶ່ງກໍບໍ່ແມ່ນຂອງງ່າຍໆເດ້ນີ້ ເຂົາບໍ່ມີເງິນຫຼາຍລ້ານເຕີບບໍ່ໄດ້ໄດ້ເດ້ນີ້. 15 ລ້ານນີ້ລະ ໜ້ອຍ ຄ່າສ້າງ ຄ່າຊື້ອຸປະກອນ ຫ້ວຍ ປູນກະສອບ 70-80 ມື້ ໂອ້ ບໍ່ແມ່ນຂອງງ່າຍໆ ພີ່ນ້ອງເອີຍ. ເບິ່ງນາທີກ່ອນເນາະພີ່ນ້ອງເນາະ. ໂອ້ ໄດ້ນາທີແລ້ວໄດ໋ນີ້ເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງ. ທີແລກໆວ່ານີ້ແຫຼະ ວ່າຈະມາຫາເຮືອນຫາຊານຊ່ອຍເພິ່ນນີ້ແຫຼະ ກໍເນື່ອງຈາກວ່າການເດີນທາງມາແຕ່ບ້ານເຮົາ ມັນໄກ ໃຊ້ເວລາ 2 ຊົ່ວໂມງກວ່າໆ ພຽງພໍມາຮອດເພິ່ນແລ້ວ ແລ້ວກໍບໍ່ຮູ້ວ່າຊີ້ນເພິ່ນກິນເບິດແລ້ວບໍ່ ຄັນບໍ່ກິນເບິດກໍຊິຂໍກິນນຳພີ່ນ້ອງເອີຍ. ເບິດແລ້ວບໍ່ພໍ່ຕູ້? ໂອ້ຍ ຮຽບຮ້ອຍແລ້ວ ກ້ຽງຕັບໃນຖ້ວຍ. ເນາະພີ່ນ້ອງ ຈັ່ງໃດກໍດີໃຈນຳເພິ່ນຫຼາຍໆ ທີ່ໄດ້ເຮືອນໄດ້ຊານ ຫຼັງທີໜຶ່ງແລ້ວ ກໍເປັນຫຼັງທີສອງ ໂອ້ ສຸດຍອດເລີຍພໍ່ຕູ້ເນາະພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງແມ່ໃຈດີ ຫຼືວ່າທາງທີມງານທີ່ເຂົ້າມາຊ່ວຍເຫຼືອເພິ່ນນີ້ແຫຼະເນາະ. ເພິ່ນໄດ້ເຮົາກໍດີໃຈນຳເນາະພີ່ນ້ອງເນາະ. ສະບາຍດີພໍ່ຕູ້. ສະບາຍດີພໍ່ແມ່ພີ່ນ້ອງ FC ແດ່. ສະບາຍດີ.